ໂອ້ ແໜ້ນໜາພີ່ນ້ອງເອີຍ ຄັກໆໆໆ ຊ່າງເພິ່ນເຮັດເນາະ. ໂອ້ ເລິກພໍດີພໍດີພີ່ນ້ອງເອີຍ ນີ້ ອຶບ ອ້ອຍເນາະ ງົດງາມອີ່ຫຼີພີ່ນ້ອງເອີຍ ພີ່ເນາະ ຫ້ອງນົງຫ້ອງນ້ຳສະອາດສະອ້າງເນາະ. ໂທ້ ນີ້ເນາະ ຮຽບຮ້ອຍພີ່ນ້ອງເອີຍ ຫ້ອງນ້ຳຫ້ອງໃນເນາະ ພີ່ນ້ອງເອີຍເນາະ ພໍດີລ້ານຫົກ. ໄປຍໍໄປເພື່ອຊິຮອບນີ້ເບິດນີ້ ເປັນລົມພໍດີເນາະ ເຮົາຕ້ອງເຮັດແບບນີ້ເອົາ ເນາະ ເຮົາຕ້ອງຮູ້ວິທີມັນເດ້ພີ່ນ້ອງເອີຍ. ຖ້າບໍ່ຮູ້ວິທີມັນກໍ ມັນໜັກເດ້ ເຮົາບໍ່ຕ້ອງໝູນ. ໂອ້ ບໍ່ຮອດເນາະ ໂອ້ ບໍ່ຮອດພຸ້ນ. ໄປ ເອົາໄປໃຫ້ມັນສຸດພຸ້ນໂລດ ເອົາໄປໂລດ ເອົາໄປ. ເອົາ ດຶງໄປບາດ. ນີ້ ອັນນີ້ນັບເບິ່ງກ່ອນ ໃນນີ້ສາມເນາະ ນັບເປັນອັນນັ້ນເບິ່ງກ່ອນພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ. ເນາະ ໂອ້ ໂອ້ ເພິ່ນຫາກະເທເດ້ນີ້ພີ່ນ້ອງເອີຍເນາະ. ໂທ້ ງົດງາມ ງົດງາມພີ່ນ້ອງເອີຍ ເພິ່ນເຮັດທາງອັນວ່າຂຶ້ນລົດເດ້ນີ້ເນາະ ທາງລົດພີ່ນ້ອງເອີຍ ມັນ ເອົ້າ ແຈກລາຍເຊັນກ່ອນ ວັນທີ 1 ໃນມື້ນີ້ເນາະ ທີ 1 ເດືອນ 4 ທີ 1 ເດືອນ 4 2026. ເອົາ ການເທພື້ນບ້ານນ້ອງງາມເພິ່ນເນາະ ຖືວ່າສຳເລັດງົດງາມພີ່ນ້ອງເອີຍເນາະ. ຮຽບຮ້ອຍເບິດແລ້ວເນາະ ນີ້ ໂອ້ ເຢັນຈ້ອຍໆ ບາດນີ້ພີ່ນ້ອງເອີຍ ນັ່ງຢູ່ຕະລຸ່ມຕະລ່າງເນາະ. ເນາະ ສຳເລັດຮຽບຮ້ອຍ ມາຈ່າຍເງິນຈ່າຍຄ່າເຫື່ອຄ່າແຮງຊ່າງເພິ່ນກ່ອນ ບາດທີນີ້ພີ່ນ້ອງເອີຍເນາະ. ກ່ອນອື່ນເດີພີ່ນ້ອງເດີ ກາບທັກທາຍເນາະ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນ ບັນຍາກາດຕອນທ່ຽງໆ ມື້ນີ້ເປັນວັນທີ 1 ເມສາເດີພີ່ນ້ອງເດີ 2026 ເນາະ. ເອົາ ລຸ້ນກັນວ່າຜູ້ໃດຊິເປັນຜູ້ໂຊກດີ ໄດ້ຮັບລາງວັນໃຫຍ່ໄປເນາະ. ມື້ນີ້ກໍໄດ້ ໂອ້ ໄດ້ເລກດີເລກເດັດຢູ່ບໍ່ເດ້ພີ່ນ້ອງເອີຍເນາະ ຄອມເມັນມາບອກແດ່. ມັນຊິກ່ຽວກັບສົງການນີ້ແຫຼະພີ່ນ້ອງເອີຍເນາະ ຊິບໍ່ໄກຈາກນີ້ວ່າຊັ້ນຊະເນາະ ເດືອນ 4 ເນາະ ວັນທີ 1 ເດືອນ 4 ປີໃໝ່ລາວ ໃກ້ຊິຮອດແລ້ວເດ້ພີ່ນ້ອງເອີຍເນາະ ວັນທີ 14 ນີ້ກະແມ່ນປີໃໝ່ລາວແລ້ວວ່າຊັ້ນຊະພີ່ນ້ອງເອີຍເນາະ. ກະເອົາ ມື້ນີ້ມາອັບເດດເບິ່ງໜອງປາເນາະ ມາເບິ່ງໜອງປູໜອງປາກ່ອນ. ໂອ້ຍ ບັກຫຳນ້ອຍເພິ່ນນີ້ພີ່ນ້ອງເອີຍເນາະ. ອໍ ຮຽບຮ້ອຍພີ່ນ້ອງເອີຍ ນີ້ນຳໝູ່ນີ້ເນາະ ສົມບູນ ເຮັດຕົງຍົງຢູ່ບາດນີ້ພີ່ນ້ອງເອີຍເນາະ. ປາດໂທ້ ໂອ້ ຮຽບຮ້ອຍເບິດແລ້ວເນາະ. ໂອ້ ໂອ້ ແໜ້ນໜາພີ່ນ້ອງເອີຍ ຄັກໆໆໆ ຊ່າງເພິ່ນເຮັດເນາະ. ໂອ້ ເລິກພໍດີພໍດີພີ່ນ້ອງເອີຍ ນີ້ ອຶບ ສຳເລັດແລ້ວ ໜອງປານ້ອງງາມເດີພີ່ນ້ອງເອີຍເນາະ. ອັນນີ້ເປັນຕົ້ນແບບຂອງທາງໝູ່ບ້ານເນາະ ແມ່ວັນ ສຸລິເພັດ ເພິ່ນມອບໝາຍໃຫ້ ຢາກໃຫ້ມີການລ້ຽງສັດ ແລ້ວກໍປູກພືດ ພໍກຸ້ມຄອບຄົວວ່າຊັ້ນພີ່ນ້ອງເອີຍເນາະ. ນີ້ ປາດໂທ້ ງາມເນາະ ງາມເນາະ. ໂອ້ ຢ້ານແຕ່ບໍ່ໃຫ້ອັນໝໍມີໂຊກ ລົງມາຫຼິ້ນເດີ. ເອົານ້ຳໃສ່ແລ້ວລົງມາຫຼິ້ນບໍ່ໄດ້ເດ້ນີ້ ພີ່ນ້ອງເອີຍເນາະ. ແລ້ວ ແລ້ວນີ້ເນາະ ເດັກນ້ອຍຫ້າມລົງເດີ. ມີແຕ່ເວລາເຈົ້າອັນວ່າງເດີບາດນີ້ເນາະ ສະ ເອົາສຽມມາສະຖົມ ໃຫ້ມັນແຂງກ່ອນ. ໃຫ້ມັນແຂງກ່ອນ ຢ້ານອັນນັ້ນ ນີ້ສະ ເອົາຂີ້ດິນຖົມໃຫ້ມັນພຽງ. ໃສ່ນ້ຳໃຫ້ມັນ ອັນນີ້ນະ ໃຫ້ຈັກມື້ກ່ອນກໍໄດ້ ບໍ່ຟ້າວໃສ່ກໍຢ່ານ້ຳນະ ອີກຈັກມື້ສອງມື້ກ່ອນຈັ່ງໃສ່ກໍໄດ້ເດີ. ຮະ? ໃສ່ນ້ຳທຸ່ມໃຫ້ມັນແໜ້ນດິນ. ໂອ້ ບໍ່ເປັນຫຍັງ ສະລົງໂລດ ດຽວມັນແໜ້ນເອງມັນດອກ. ສະຂີ້ດິນໃສ່ໂລດ ມັນກໍແໜ້ນແລ້ວນີ້ ມັນແຂງເດ້ນີ້ ນີ້ ແຂງແລ້ວ ມັນໄດ້ແລ້ວ ໄດ້ແລ້ວເນາະ ມັນ ອັນນ່າ ມັນຈັບແລ້ວ. ມີແຕ່ເຈົ້າສະ ເອົາສຽມມາສະຖົມ ສະລົງ ສະລົງ ສະລົງເນາະ. ໂອ້ ຄັກພີ່ນ້ອງເອີຍ ງາມ ຊ່າງເພິ່ນເຮັດລະອຽດຄັກອີ່ຫຼີເນາະ. ມີແຕ່ລຸ້ນເບິ່ງບາດນີ້ ນ້ຳມັນຊິຢູ່ບໍ່ພີ່ນ້ອງເອີຍເນາະ ເພາະວ່າເພິ່ນກໍສາບຄັກແນ່ໄດ໋ ຊ່າງເພິ່ນກໍເນາະ ເຮັດສາບນອກ ສາບໃນ ເທພື້ນຢ່າງດີເນາະ ຄືຊິບໍ່ຮົ່ວດອກວ່າຊັ້ນຊະພີ່ນ້ອງເອີຍ. ມີແຕ່ໃຫ້ນ້ອງງາມເພິ່ນເອົາສຽມມາສະດິນລົງນີ້ໃຫ້ມັນພຽງເນາະ ສະລົງ ສະລົງ ແລ້ວກະປູກບາດນີ້ ປູກຜັກປູກຫຍ້າແຖວນີ້ວ່າຊັ້ນຊະພີ່ນ້ອງເອີຍເນາະ. ໂທ້ ເອົາ ງາມ ງາມ ງາມເນາະ. ມີແຕ່ໂທຊ່າງເພິ່ນມາມື້ນີ້ ໃຫ້ເພິ່ນມາຈ່າຍເງິນຄ່າຊ່າງເພິ່ນກ່ອນພີ່ນ້ອງເອີຍ. ສຳເລັດຮຽບຮ້ອຍເນາະ ງົດງາມອີ່ຫຼີພີ່ນ້ອງເອີຍ ພີ່ເນາະ. ຫ້ອງນົງຫ້ອງນ້ຳສະອາດສະອ້າງເນາະ. ໂທ້ ນີ້ເນາະ ຮຽບຮ້ອຍພີ່ນ້ອງເອີຍ. ຫ້ອງນ້ຳຫ້ອງໃນນ້ອງເພິ່ນກະໃຊ້ໄລຍະເວລາປັບກ່ອນເນາະ. ນ້ອງເພິ່ນເຄີຍເຂົ້າປ່າເຂົ້າດອນແຕ່ໃດມາແລ້ວ ເຮົາຊິມາປຸບປັບເຂົ້າໂລດກະ ມັນແບບບໍ່ຊິນເຄີຍວ່າຊັ້ນຊະ. ຕ້ອງຄ່ອຍໆເປັນຄ່ອຍໄປວ່າຊັ້ນຊະເນາະພີ່ນ້ອງເນາະ. ແຕ່ວ່າມື້ນີ້ທາງບ່າວຈັນເອົາຕາຂ່າຍເຫຼັກພີ່ນ້ອງເອີຍເນາະ ຕາໜ່າງເຫຼັກມາໃຫ້ນ້ອງເພິ່ນນຳສອງໂຄ້ນ ຈັກຊິພໍບໍ່ພໍເນາະ. ມາລຸ້ນເບິ່ງ ມາຂົນເບິ່ງ ລົງເບິ່ງນຳກັນພີ່ນ້ອງເອີຍ ມື້ນີ້ເນາະ. ໄປ ນີ້ທາງເຄີຍຫຼ້າເພິ່ນກໍໜ້າຫຍໍ້ປອດຢູ່ພີ່ນ້ອງເອີຍເນາະ ຮ້ອນ ໂອ້ຍ ໜ້າແຮ່ງຫຍໍ້ເທົ່າໃດແຮ່ງຫຍໍ້ເຂົ້າ ຫຍໍ້ເຂົ້າເນາະ. ນ້ອງງາມ ນ້ອງງາມເນາະ ຄັກບາດນີ້. ໂອ້ ນີ້ ເອີ້ນເບິ່ງຢູ່ ເອີ້ນອັນວ່າຜູ້ຊາຍມາຢູ່. ອາທັງບໍ່? ໂອ້ ອາທັງບໍ່ໄດ້ໄປມື້ນີ້. ດີແລ້ວ ສາມາດອັນກາງອັນຕາໜ່າງເຫຼັກຊ່ອຍນ້ອງງາມເພິ່ນເນາະ. ສະບາຍດີ. ສະບາຍດີ. ພີ່ນ້ອງເອີຍເນາະ ຊ່າງເພິ່ນເຮັດແລ້ວແຕ່ເຊົ້າພຸ້ນບໍ່? ເມື່ອກີ້ນີ້ນະມື້. ປູນອີ່ຫຍັງບໍ່ໄດ້ລົງບໍ່ໄດ້ເຫຼືອບໍ່? ໂດຍ ເບິດຮຽບຮ້ອຍ. ໂດຍ ກ້ຽງຕັບພີ່ນ້ອງເອີຍເນາະ. ຖືວ່າພໍດີພໍດີເນາະ. ໂດຍ ມາຊະ ເຮົາມານີ້ ມາອັນນີ້ກ່ອນເນາະ. ມາເອົາຕົວນີ້ກ່ອນ. ໂອເຄພີ່ນ້ອງເອີຍ ທາງເພິ່ນບໍ່ໄດ້ໄປເຮັດວຽກມື້ນີ້. ພັກມື້. ໂອ້ ພີ່ນ້ອງເອີຍ ເອີບ ເອົາມາລົງນີ້ກ່ອນ ເອົາລົງໄວ້ນີ້ກ່ອນເນາະ. ດຽວເຮົາຈັ່ງຫາວິທີດຶງໄປບາດນີ້ພີ່ນ້ອງເອີຍເນາະ. ຊື້ມາສອງກໍພີ່ນ້ອງເອີຍເນາະ. ກໍລະ 850,000 ກໍລະ 800,000 ພີ່ນ້ອງເອີຍເນາະ ພໍດີລ້ານຫົກ. ໂລລະ 23,000 ເນາະ. ຈັກແມັດລຸງ? ເພິ່ນວ່າປະມານ 20 20 ແມັດ. ແມ່ນ ພໍດີ. ກະເຈົ້າວ່າຊິຫຸ້ມຢູ່ບໍ່? ຕັ້ງແຕ່ຮອດຫົວນັ້ນມານີ້ ພໍດີໜຶ່ງເນາະ. ກະອັນນີ້ເພິ່ນຊິໃຫ້ອັນເຮັດໝົງອັນຫົວລາວໂຕນີ້ ແລະ ຫຼັກນີ້ໄປໃສຊະນີ້ນ້ອງງາມ? ມາເອົາມາຝັງອີກແມ່. ເອົາມາຝັງເນາະ ເປັນທາງເຂົ້າບ້ານພີ່ນ້ອງເອີຍ. ພໍດີ 20 ແມັດ. ອາທັງມາພີ້. ອາທັງບໍ່? ອາທັນເນາະ ອາທັນ ທັນ. ອ້າຍເຈົ້າບໍ່ໄດ້ຢຸດມື້ນີ້? ບໍ່. ໄດ້ເງິນເທົ່າໃດແລ້ວໄປເຮັດວຽກ? ໄດ້ໜ້ອຍນະ ໄດ້ຄືຊື້ເຄື່ອງຊື້ຫຍັງ. ຊື້ເຄື່ອງນຸ່ງນະ ຊື້ຊົງຊື້ເສື້ອ. ແມ່ນ. ໄດ້ມື້ເທົ່າໃດເພິ່ນໃຫ້? ເພິ່ນໄລ່ເປັນມື້ບໍ່? ມື້ 200,000. ໂອ້ ໂອ້ ລາວວ່າດີເດ້ນີ້ເນາະ. ດີແລ້ວ ມື້ລະ 200,000 ເນາະ. ຍັງບໍ່ໄດ້ມື້ 200,000. ວ່າເພິ່ນຖ່າຍຄລິບນີ້ບໍ່ໄດ້ໄດ້ມື້ 200,000 ເດ້ພີ່ນ້ອງເອີຍ ໄດ້ມື້ລະ 20,000 ກີບ. ຕັ້ງໃຈເດີຊະເດີເນາະ ອັນວ່າຕັ້ງໃຈເຮັດວຽກພີ່ນ້ອງເອີຍເນາະ ເພາະວ່າເປັນງານດີເດ້ນີ້ ຖືວ່າຫາຍາກເດ້ເນາະ ເປັນງານທີ່ວ່າເງິນດີສົມຄວນເດ້ນີ້ພີ່ນ້ອງເອີຍ. ເນາະ ເອົາມາ ອັນ ອ້າຍຂໍແຮງເຈົ້າ ອັນ ດຶງອັນນີ້ຊ່ອຍໃຫ້ນ້ອງທິງໄດ້ບໍ່? ໂດຍ ມາ ອັນນັ້ນພີ່ນ້ອງເອີຍ ມາເນາະ ມາດຶງຊ່ອຍກັນ. ເນາະ ມີແຕ່ພຸ້ນລະ ໄປດຶງມາແຕ່ຮົ້ວນັ້ນພຸ້ນ ພີ່ນ້ອງເອີຍ ດຶງມາແຕ່ພຸ້ນລອງເບິ່ງເນາະ. ໂທ້ ພີ່ນ້ອງເອີຍເນາະ ນີ້ຕາຂ່າຍເຫຼັກສອງໂຄ້ນ ມີແຕ່ຊິພາກັນດຶງແຕ່ສົ້ນໂຕນີ້ກ່ອນເນາະ ເພາະວ່າສົ້ນໂຕນີ້ມັນ ຮົ້ວມັນຄົບແລ້ວທາງນີ້ພີ່ນ້ອງເອີຍ. ດຶງລົງເບິ່ງວ່າ ຄັນມັນມາຮອດແຕ່ພຸ້ນມາຮອດພີ້ນັ້ນ ຖືວ່າພໍຢູ່ເນາະ. ໂອ້ຍ ຊ່າງເພິ່ນພໍດີແລ້ວ ຊ່າງເພິ່ນມານີ້ພີ່ນ້ອງ ໃຫ້ເພິ່ນດຶງນີ້ຊ່ອຍນີ້ເນາະ. ມີແຕ່ໃຫ້ເພິ່ນດຶງມາແຕ່ຮົ້ວພຸ້ນແຫຼະພີ່ນ້ອງເອີຍເນາະ ຄືຊິຮອດຢູ່ມັ້ງ. ອຶບ ອຶບ ໂຕ ປະຕູເດ້ ປະຕູບົນນີ້ບໍ່? ແມ່ນ ປະຕູເຂົ້ານີ້ເອົາເຂົ້າໝ່ອງນີ້ແຫຼະ ເພື່ອລາວເອົາຈອດລົດຈອດຫຍັງເດ້. ນີ້ ອັນນີ້ຈົ່ງໄວ້ໂຕນີ້ ແຕ່ກະຕ້ອງອັນວ່າເຮັດກວມເບິດຄືເກົ່າຫັ້ນແຫຼະ ເປັນປົດອອກປົດເຂົ້າເອົາເນາະ. ຈັ່ງຊັ້ນແຫຼະ ອັນວ່າແບ້ອັນເຂົ້າຄືເກົ່າຫັ້ນນະ. ມີແຕ່ຊິດຶງໄປທາງນີ້ແຫຼະກ່ອນເນາະ ເອົາໄມ້ໂຕນີ້ອອກກ່ອນ. ຫຍັບເລັກນ້ອຍເດີ ມາທັນມາ ເອົາໂຕນີ້ຕັ້ງຂຶ້ນ ຕັ້ງຂຶ້ນແລ້ວດຶງ ສອດອອກນອກເລີຍ ອັນອ້າຍ ໄດ້ໂດຍ. ນີ້ທາງນີ້ເຂົາບໍ່ໃຫ້ຄົນເຂົ້າ. ຮະ? ມາຄົນເຂົ້າ. ຕ້ອງໃຫ້ໄປທາງໃນບໍ່? ໂດຍ ໂດຍ ທາງເຂົ້າແຫຼະ ທາງນອກ ເອົາໄວ້ທາງນອກເພິ່ນວ່າ ໃຫ້ຕົ້ນໄມ້ຢູ່ທາງນອກ. ໂອເຄ. ບໍ່ ໃຫ້ມັນໄປແຫະຫັ້ນໄດ້ຢູ່. ນີ້ເຮົາດຶງມານີ້ ເຮົາດຶງໄປ ເຮົາດຶງມານີ້ ຕຶດ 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 ມານີ້ແຫຼະ ໃຫ້ມັນຢູ່ນອກນີ້ ແຕ່ວ່າໂຕນີ້ນະ ເຂົ້າໄປໃນບາດນີ້ເນາະ. ໂດຍ. ມາໃນ ແຫະໄປນີ້ ແຫະມາໃນນີ້ ຕຶບ ມານີ້ ມານີ້ ໂຕນີ້ ເອົານີ້ ເອົາອອກນອກບາດນີ້ ໄປນີ້ ໄດ້ແລ້ວ ນີ້ກໍໄດ້ແລ້ວ. ນີ້ກໍໄດ້ແລ້ວບໍ່? ແມ່ນບໍ່? ຍາກບັດນີ້. ບໍ່ ບໍ່ ບໍ່ໄດ້ດອກ ບໍ່ ເພິ່ນບໍ່ພັນຂອງເພິ່ນກໍຢ່າ ຢ້ານເພິ່ນຮ້າຍເດ້ພີ່ນ້ອງເອີຍເນາະ. ເພິ່ນໄວ້ກິນໝາກເດ້ເນາະ. ເອົາ ມາດຶງລົງເບິ່ງບາດນີ້ ເອົາໂຕນີ້ກ່ອນ ເຮົາຕັ້ງຢູ່ນີ້ ດຽວເຮົາດຶງຄ່ອຍໄປ. ແມ່ນ ລອງຕັ້ງຂຶ້ນລອງເບິ່ງຢູ່ ມັນໄປທາງໃດ. ຕັ້ງຂຶ້ນລອງເບິ່ງຢູ່. ຮຶບ ຮຶບ ນີ້ນະ ໂຕ ປົດອອກກ່ອນ. ດຽວໃຫ້ນ້ອງງາມຫາຊ້ອນອີກບາດແຫຼະເດີ. ອັນນີ້ດຶງໄປເປັນຄ່າວໆໄປກ່ອນ. ກັນແດ່ກ່ອນ. ໂອ້ ແຕ່ວ່າມັນເຫຼັກຕະປູບໍ່ມີຊ້ຳເນາະ ຕະປູຕອກບໍ່ມີ. ບໍ່ໄດ້ຊື້ເຫຼັກຕະປູມາພີ່ນ້ອງເອີຍເນາະ. ຄົນຕີອັນຊ່າງກໍເອົາເມືອແລ້ວຕິ ຊ່າງ? ເອົາເມືອແລ້ວ. ໂອ້ ພໍ່ນ້ອງທິງບໍ່ມີແຕ່ຄົນຕີບໍ່? ມີ. ເອົາຄົນຕີມາຢູ່. ເນາະ ໂອເຄ. ຕີນຈະພັງ. ມາ ມາ ດຽວບ່າວຈັນຊິບອກ. ເອີ ເດີ ເຈົ້າຈັບຢູ່ນີ້ເດີ. ໂອເຄ ເຈົ້າດຶງໄປໂລດບາດນີ້ຊ່າງ ໄປ ດຽວເຮົາຊິໝູນໃຫ້. ເອີ ນີ້ ເອົາ ໂອ້ ນີ້ ນີ້ແຕ່ດຶງໄປຢ່າງດຽວ ໄປຍໍໄປເພື່ອຊິຮອບນີ້ເບິດນີ້ ເປັນລົມພໍດີເນາະ. ເຮົາຕ້ອງເຮັດແບບນີ້ເອົາ ເອີ ເນາະ ເຮົາຕ້ອງຮູ້ວິທີມັນເດ້ພີ່ນ້ອງເອີຍ. ຖ້າບໍ່ຮູ້ວິທີມັນກໍ ມັນໜັກເດ້. ເຮົາບໍ່ຕ້ອງໝູນ ເຮົາໝູນຢ່າງດຽວໂຕນີ້. ເອົາ ດຶງໄປ ດຶງໄປ ຄ່ອຍໄປ. ຮຶບ ໂອ້ ພໍຢູ່ເດ້ພີ່ນ້ອງເອີຍເນາະ ສອງກໍພຸ້ນ. ວາໜຶ່ງຂາດຈ້ະ. ຮະ? ຂາດ ຈະຂາດປະມານວາໜຶ່ງ. ຂາດວາໜຶ່ງ. ພໍດີແຫຼະປະຕູ ປະຕູເດ້. ເອີ ດຶງໄປ ຄ່ອຍຍໍໄປ ພໍດີເນາະ ຊ່ຳນີ້ເນາະ ບໍ່ສູງບໍ່ຕ່ຳ. ເອີ ພໍດີແຫຼະ. ມັນແບ້ບໍ່ໂລດຂຶ້ນຕິ ຊ່ຳນີ້ພີ່ນ້ອງເອີຍ. ຊ່າງເພິ່ນຊ່ອຍ. ຮຶບ ນ້ອງງາມມາດຶງຊ່ອຍ ນ້ອງງາມ ດຶງຊ່ອຍຊ່າງເພິ່ນແດ່. ໂອ້ ບໍ່ຮອດເນາະ. ປະມານວ່າຂາດກໍໄດ້. ເອີ ນີ້ໄດ້ເຮັດປະຕູ. ເອີ ພຸ້ນໆ ໄປຈັບຊ່ອຍເພິ່ນພຸ້ນ. ພຸ້ນໄປ ອັນ ໄປເບິ່ງເພິ່ນຢູ່ພຸ້ນກໍໄດ້ ວ່າເພິ່ນເນາະ ທີມຊ່າງເພິ່ນ. ເອີ ຍັງອັນເອື້ອຍປາກແຫບເພິ່ນ ອັນສຽງແຫບເພິ່ນ ມາຊ່ອຍພີ່ນ້ອງເອີຍ ເອື້ອຍສຽງແຫບ. ນີ້ພໍໂຕນີ້ເນາະ. ໂອ້ ບໍ່ຮອດເນາະ. ໂອ້ ບໍ່ຮອດພຸ້ນ. ໄປ ເອົາໄປໃຫ້ມັນສຸດພຸ້ນໂລດ ເອົາໄປໂລດ ເອົາໄປສຸດເລີຍ. ປະຕູເຂົ້າໝ່ອງນີ້ພໍ ເອົາປະຕູເຂົ້າໝ່ອງນີ້ເລີຍ ແລ່ນເຂົ້ານີ້ເລີຍ. ນະ ຂຶ້ນໄປໃຫ້ມັນສຸດເລີຍ ໃຫ້ມັນສຸດຮົ້ວເລີຍ. ເອົາຫຼັກນີ້ເປັນຫຼັກບາດນີ້ ເອົາຄ້ອນຕີມາເພາະ. ຕອກນີ້ບາດນີ້ ເອົາມາ ຕະປູມາ. ໂອ້ ຕະປູກະ ທຳມະດາເສຍແລ້ວເນາະ ຢູ່ນະ ຄິດມາກ. ແລ້ວກະພັງໃໝ່ອີກເດີບາດນີ້. ເອົາ ດຶງໄປບາດ. ໂອ້ ເນາະ ອຶບ ຄ້ຳໄວ້ນີ້ກ່ອນ ໃຫ້ນ້ອງງາມເພິ່ນຕອກໃໝ່. ສຸດບໍ່? ໄດ້ບໍ່? ເຖິງບໍ່? ໂອ້ ຍັງບໍ່ຮອດເນາະ ພີ່ນ້ອງເອີຍ. ເອີ ເນາະ ຍັງໜ້ອຍດຽວ. ຍັງໜ້ອຍໜຶ່ງເນາະ ພໍດີກະເທີນເລີຍພີ່ນ້ອງເອີຍ ບາດ ນີ້ ເຂົາຈາດໃສ່ບໍ່? ຈາດປານນັ້ນອີກ ໜ້ອຍໜຶ່ງໄດ້ຢູ່ດອກ. ເອີ ເອົາຜ້າກະຈາດນີ້ເນາະ ເອົາຜ້າກະຈາດນີ້ ອັນ ແປະໃສ່ນີ້ກໍໄດ້ແຫຼະເນາະ ຢ້ານແຕ່ແບ້ແລ້ວໝຸ່ນນີ້. ເອີນະ ຕາມຕົວນັ້ນອີກ ເອົາຕົວນັ້ນອີກ ດຶງໃຫ້ມັນສຸດເລີຍບໍ່? ເອີ ດຶງ ເອົາແກ້ຕົງພຸ້ນຊະ ແກ້ພຸ້ນ. ໂອ້ ຍົກແລ້ວຫຼັກ. ເອົາມາ ມາ ເອົາມາ ເອົາມາ ຖອດມາ ເດີ ເດີ ອຶບ ອຶບ ປົດມາ ປົດມາ. ໂອເຄ ໂອເຄ. ດຶງມາອີກໜ້ອຍໜຶ່ງ. ໂອເຄ. ບາດນີ້ ນີ້ ຕະປູ. ໂອ້ຍ ຄົນຕີກະ ພະລັງງານເຈົ້າຊິເບິດແລ້ວ. ເອົາດຶງອັນນີ້ໃຫ້ເພິ່ນໄວ້ກ່ອນ ດຽວໃຫ້ນ້ອງທິງມາຕອກໃໝ່ເນາະ ມັດໄວ້ເລັກໆນ້ອຍໆກໍໄດ້ ດຽວໃຫ້ນ້ອງທິງເພິ່ນດຶງໃຫ້ມັນໃໝ່ອີກ. ດຶງມາພີ້ໃຫ້ມັນເດີ. ຜ້າມັນຕັດອອກມາໄວ້. ໃຊ່ແລ້ວ. ໂທ້ ເຫື່ອໄຫຼໄຄຍ້ອຍບາດນີ້ພີ່ນ້ອງເອີຍ. ດຽວໃຫ້ອັນນ້ອງທິງເພິ່ນເຮັດອີກເດີເນາະ. ອັນນີ້ດຶງ ແລະ ອັນໃຫ້ໝ່ອງນີ້ລະເປັນທາງເຂົ້າເດີ ນີ້ ແລ້ວກະຊຸມເຈົ້າດຶງແຕ່ນີ້ໄປບາດນີ້. ຄັນມັນ ຕັ້ງແຕ່ນີ້ຈວດໄປພຸ້ນ ມັນບໍ່ພໍເທົ່າໃດເດີ ເຮົາຈັ່ງວ່າກັນອີກທາງນັ້ນເດີ. ບໍ່ພໍຊ່ຳນີ້ກໍໄດ້ນະ ເອົາລົງຫຼັກນີ້ໄປພຸ້ນນີ້. ເອົາອັນເລີ່ມແຕ່ໂຕນີ້ບາດນີ້ໄປເດີ. ອັນນີ້ນະ ເອົາໄວ້ເຮັດອັນປະຕູທາງເຂົ້າ ອັນນີ້ພີ່ນ້ອງເອີຍເນາະ. ເອົາເລີ່ມແຕ່ພີ້ເລີຍ ນີ້ເນາະ ປະຕູທາງເຂົ້າເນາະ. ຄຶບ ລົດມາກໍແລ່ນຕວດເຂົ້າມານີ້ເລີຍ ມາຝັງຢູ່ນີ້ບາດນີ້. ໄດ້ແລ້ວ ນີ້ ສັ່ນໂພດຫຼັກຕົວນັ້ນເນາະ. ເຮົາພັງຫັ້ນກໍໄດ້ ພໍໄດ້ບັງແບ້ພີ່ນ້ອງເອີຍເນາະ. ເອົາໄວ້ໃຫ້ນ້ອງອັນເພິ່ນຄອຍເຮັດໄປເນາະ. ເຮົາອັນຊ່າງມາພີ້ກ່ອນ ເຮົາບາດນີ້ ມາຈ່າຍຄ່າສົ່ງຄ່າຊ່າງກ່ອນພີ່ນ້ອງເອີຍ. ແບັດຊິເບິດແລ້ວເນາະ. ແປັບໜຶ່ງ ເອົາເງິນກ່ອນ. ພີ່ນ້ອງເອີຍເນາະ ກະເນາະ ສຳເລັດເສັດສິ້ນມື້ນີ້ ຫວຍອອກມື້ນີ້ ຖືກເລກມື້ນີ້ເນາະ ຖືກເລກແລ້ວ. ໂອ້ ຊ່າງເຮົາຖືກເລກແລ້ວມື້ນີ້ພີ່ນ້ອງເອີຍເນາະ. ນີ້ ອັນນີ້ນັບເບິ່ງກ່ອນ ໃນນີ້ສາມເນາະ. ນັບເປັນອັນນັ້ນເບິ່ງກ່ອນພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ສາມຄົນເນາະ ຊ່າງສາມຄົນກໍພໍດີເລີຍພີ່ນ້ອງເອີຍ ຄົນລະລ້ານ. ຄົບເນາະ ຄົບແລ້ວ ໜຶ່ງ ສອງ ສາມ ສີ່ ຫ້າ ເນາະ ເນາະ ຮອດໝູ່ຮອດພວກເດີ ຊ່າງເດີ ຮອດລູກຮອດເມຍແລ້ວພີ່ນ້ອງເອີຍເນາະ. ຂອບໃຈອັນຊ່າງຫຼາຍໆເນາະ ທີ່ເຮັດ ໂອ້ ງາມເນາະ ງາມ ບໍ່ປາງາມຄັກພີ່ນ້ອງເອີຍ. ມີແຕ່ລຸ້ນເບິ່ງ ຢ້ານແຕ່ມັນຮົ່ວແຫຼະ ສາບໜາຢູ່ບໍ່? ຈັກເດ້ ລອງເບິ່ງ ໃສ່ເບິ່ງນ້ຳມັນແຫຼະ ລອງເບິ່ງ. ຕ້ອງເອົານ້ຳໃສ່ລອງເບິ່ງເນາະ. ມື້ອື່ນພຸ້ນແຫຼະຊິໃສ່. ແມ່ນ ພຸ້ນແຫຼະ ຈັກມື້ສອງມື້ພຸ້ນແຫຼະ ຈັ່ງຊິໃຫ້ນ້ອງເພິ່ນໃສ່ ໃຫ້ນ້ອງເພິ່ນຖົມອີ່ຫຍັງກ່ອນ ຖົມທັງຂ້າງທັງຫຍັງມັນ ໃຫ້ມັນແໜ້ນກ່ອນເນາະ. ເອີຍ ພີ່ນ້ອງເອີຍ ມີງານໜ້າແລ້ວຊິເອີ້ນໃຊ້ອີກເດີຊ່າງເດີ. ໂດຍ ເນາະ ໂອກາດໜ້າຟ້າໃໝ່ພຸ້ນແຫຼະ ພີ່ນ້ອງຈັ່ງພໍ້ກັນອີກເນາະ. ຂອບໃຈຊ່າງຫຼາຍໆເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ໄປຕໍ່ໃສບາດນີ້? ໄປເຮັດວຽກຢູ່ບ້ານຫັ້ນ. ໃສ່ຕາກະໂລ. ໂອ້ ໃສ່ກະໂລ ໃສ່ກະໂລ. ໂອ້ ພີ່ນ້ອງເອີຍເນາະ ເອົາເນາະ ຂອບມຸກຂອບໃຈຫຼາຍໆ. ໂດຍ ດຽວໃຫ້ນ້ອງເພິ່ນນິ່ງອັນນີ້ກ່ອນ ພີ່ນ້ອງເອີຍເນາະ. ໜ້າຊິໄດ້ຊື້ມາອີກຢູ່ ໄປຈັກໂຄນໜຶ່ງໄປຈັກເນາະ. ຢ້ານມັນບໍ່ຫຸ້ມເດ້ພີ່ນ້ອງເອີຍ ຢ້ານແບ້ເຂົ້າຄືເກົ່າເນາະ. ເຮົາຕ້ອງອັນເຮັດ ພຸ້ນລະ ຢູ່ຂ້າງນັ້ນກໍຊິໄດ້ໃສ່ຄືກັນ. ຕ້ອງໄດ້ຊື້ມາອີກອັນໜຶ່ງ ຕາມເບິ່ງ ຕ້ອງໄດ້ຊື້ມາອີກໂຄນໜຶ່ງ ເພາະວ່າ ເງິນເບິດແລ້ວພີ່ນ້ອງເອີຍເນາະ. ດຽວຊິແຈ້ງແມ່ເພິ່ນໄປກ່ອນເນາະ ຕ້ອງໄດ້ໃຊ້ອີກຢູ່ ແຕ່ວ່າໃຫ້ນ້ອງເພິ່ນພາກັນດຶງເນາະ. ເອົ້າ ດຽວໄປໃຫ້ນ້ອງທິງເພິ່ນ ນ້ອງງາມເພິ່ນຂອບອົກຂອບໃຈກ່ອນພີ່ນ້ອງເອີຍ. ອັນນີ້ ອັນຫຼັກນີ້ນັ້ນໃຫ້ເອົາໃໝ່ເດີ ປ່ຽນຫຼັກໃໝ່ ໃຫ້ຫຼັກໃຫຍ່ຫຼັກຍາວກວ່ານີ້ແດ່ເນາະ ຝັງເລິກໆ ມັນຈັ່ງບໍ່ອັນນັ້ນ ມັນຈັ່ງແໜ້ນເດີເນາະ. ຫາໄດ້ຢູ່ບໍ່ ເອົາເດີລູກ. ຮະ? ຫາໄດ້ຢູ່ບໍ່ຫຼັກໃຫຍ່? ເຮັດດີໄດ້ຊັ້ນ ບາດພີ່ນ້ອງເນາະ ຫາແບກພື້ນແບກດົວມານີ້ແຫຼ້ວ. ມື້ໃດນ້ອງທິງເພິ່ນມາກ່ອນກໍໄດ້ເນາະ ແຕ່ວ່າຢາກໃຫ້ເຮັດໄວຫັ້ນແຫຼະ ມັນຢ້ານແບ້ກິນໄດ໋ເນາະ. ໄດ້ອ້ອມໆໄປຊີ້ໄດ້ກໍໄຄໄດ໋ນີ້ ແບ້ມັນກໍບໍ່ມາໃກ້ໄດ໋ເນາະ. ຫາມື້ແລ້ວນະ. ມື້ໃດນ້ອງທິງເພິ່ນຊິຢຸດບາດນີ້? ບໍ່ຮູ້ຄືກັນ. ອໍ ລາວນອນຢູ່. ໃຫ້ລາວດຶງອັນນີ້ໃຫ້ມັນຮອບເດີ. ມີແຕ່ເລີ່ມແຕ່ນີ້ໄປບາດນີ້ ເລີ່ມແຕ່ນີ້ໝູນດຶງໄປພຸ້ນ ມັນເຫຼືອເທົ່າໃດ ດຽວຊິຊື້ມາອີກ ໂດຍ ຮອບໜ້າ. ທາງນັ້ນກໍຊິໃຫ້ໃສ່ຄືກັນ ຢ້ານແບ້ໝຸ່ນເຂົ້າມາ ໂດຍ ເນາະ ມັນຈັ່ງສະບາຍ ໄດ້ເຮັດແຫຼະ ແມ່ເພິ່ນວ່າຢາກ ໃຫ້ເຮັດຕະຫຼອດເລີຍ. ຕ້ອງແບບວ່າເຮົາບໍ່ຕ້ອງກັງວົນເລື່ອງສັດເຂົ້າມານະເນາະ ໃຫ້ມັນງາມ ໃຫ້ມັນຮອບວ່າຊັ້ນຊະພີ່ນ້ອງເອີຍ. ຊື້ມາອີກກ້ອນໜຶ່ງຄືຊິຫຸ້ມຫໍ່ຢູ່ເນາະ ຄືຊິພຽງພໍເນາະ. ດຽວ ບໍ່ຈັນວ່າໃສ່ຕົວນັ້ນໄດ້ຊອງ ບໍ່ຈັນວ່າຕົວນັ້ນເກັບຂາຍໝົດຍັງຫຼາຍຄືກັນ. ແມ່ນ ອັນອີກກ້ອນໜຶ່ງ ເອົາຊື້ມາອີກກ້ອນໜຶ່ງ ຍັງສອງ. ແລ້ວກໍກັບຕົວນີ້ອີກ ກໍໄປຮອດພຸ້ນ ຕົວນັ້ນກໍພໍດີຮອບເລີຍເດີເນາະ. ມີແຕ່ໃຫ້ອັນພາກັນເຮັດ ເອົາຫຼັກມາແຊມໆອີກ. ຍາມນ້ອງເພິ່ນນອນກໍຝາກໄວ້ນຳແມ່ຍ່າ ແລະ ພາກັນໄປແບກພື້ນມາເພີ່ມອີກເດີ. ມາຊ້ອນໃສ່ໃຫ້ມັນອີກຫຼັກໜຶ່ງຢູ່ນີ້ ມັນຈັ່ງແໜ້ນ ຕຶ້ມ ຕຶ້ມ. ໂດຍ ມັນຈັ່ງງາມ ມັນຈັ່ງແໜ້ນເນາະ. ແລະໃຫ້ນ້ອງທິງເອົາເຫຼັກຕະປູຕອກ. ພຸ້ນກໍຄືກັນ ຮອບ ມີແຕ່ຈົ່ງແຕ່ທາງເຂົ້າດຽວນີ້ເດີ. ຈົ່ງແຕ່ທາງເຂົ້າໝ່ອງດຽວນີ້ ໝ່ອງລົດນ້ອງທິງເພິ່ນມາແລ່ນຕາດເຂົ້າມານີ້ເນາະ. ດຽວຊິມາອັບເດດເບິ່ງເດີ ພາກັນເຮັດເດີ. ໂດຍ ພາກັນເຮັດ ພາກັນເຮັດຖ້າ ດຽວຮອບໜ້າຂຶ້ນມາ ດຽວຊິຊື້ແນວປູກມາໃຫ້ເນາະ ແລ້ວໃຫ້ເປັ່ງນ້ຳເຂົ້າເບິ່ງ. ໂດຍ ເປັ່ງໃສ່ ບໍ່ໃຫ້ມັນເຕັມກໍໄດ້ ພໍດີພຽງເຄິ່ງ. ໂດຍ ພໍດີໃຫ້ມັນເຄິ່ງໜອງຫັ້ນ. ບໍ່ຕ້ອງເຕັມນ້ຳນະເດີ ທັງສອງອັນເລີຍ. ເປັ່ງໃສ່ມື້ເລັກມື້ໜ້ອຍ ແລະຢ້ານໄຫຼເຈົ້າມັນຕາຍເນາະ. ມື້ເປັ່ງມື້ນີ້ຊ່ຳນີ້ ມື້ໜ້າເປັ່ງອີກເນາະ. ຢ້ານວ່າເປັ່ງດົນຫຼາຍ ຢ້ານວ່າມັນໄຟໄໝ້ ອັນໄຫຼມັນຊິເພຂອງໝູ່ອີກ. ໂດຍ ເປັ່ງມື້ລະເລັກມື້ລະໜ້ອຍເອົາເດີ. ໂດຍ ພີ່ນ້ອງເອີຍເນາະ ຢ່າລືມເດີ ພາກັນເຮັດເດີ ພາກັນດຶງເຮັດຫຼັກແໜ້ນໆເດີ. ມາມື້ໜ້າຊິຖ່າຍໃຫ້ແມ່ເພິ່ນເບິ່ງອີກເນາະ. ເອົາ ຂອບອົກຂອບໃຈແມ່ວັນເພິ່ນແດ່. ໂດຍ ຂອບໃຈເດີແມ່ສິລິເພັດ ຂໍໃຫ້ຢູ່ດີມີແຮງ ຂໍນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ສຸກສະບາຍທັງຊີວິດ ທັງຕະຫຼອດໄປຕະຫຼອດການເດີ ສຸກສະບາຍໃຈຕະຫຼອດໄປ. ໂດຍ ສາທຸເນາະ. ຂອບໃຈແມ່ເພິ່ນຫຼາຍໆທີ່ອີ່ດູດູຕົນ ໂດຍ ທາງຄອບຄົວຂອງນ້ອງງາມ ແລະກະພໍ່ຂອງນ້ອງງາມ ພີ່ນ້ອງເອີຍເນາະ. ເບິ່ງແຍງຕະຫຼອດ. ເບິ່ງແຍງຕະຫຼອດ ນັບແຕ່ເຂົ້າເລືອດເຂົ້າຢາງໃຫ້ ແລະກະທັງເຮັດຮົ້ວເຮັດແຄອີກ. ໂອ້ຍເນາະ ຕັ້ງໃຈເດ້ບາດນີ້ເດີ. ໂດຍ ເນາະ ໃຫ້ມັນໄດ້ກິນຍ້ອນເດ້. ໂດຍ ເນາະ ປູກໂລດ ອັນນີ້ກະນີ້ ແຖວນີ້ກະໝາກຫຸ່ງໝາກຫຍັງຊ້ອນໄປໂລດເດີ. ໂດຍ ເນາະ ຫາແນວມາປູກ ໄປເຮືອນໝູ່ເຮືອນພວກ ເຫັນເບ້ຍນັ້ນເບ້ຍນີ້ກະເອົາມາ. ໂດຍ ເນາະ ບໍ່ໃຫ້ມັນວ່າງເລີຍ ດິນໃຫ້ມັນເຕັມ ມີແຕ່ແນວປູກເນາະ. ໂດຍ ບາດປ້າຈັນມາດິນນຳກະພໍໄດ້ຂໍເມືອກິນນຳ. ໂດຍ ໃຫ້ໄດ້ກິນນຳເດີ. ເນາະ ເອົາ ຂັ້ນຕອນແລກຄືເຮັດຮົ້ວກ່ອນເນາະ ເຮັດຮົ້ວໃຫ້ມັນຫຸ້ມມັນຫໍ່ກ່ອນ ພີ່ນ້ອງເອີຍ ຢ້ານແບ້ເຂົ້າເນາະ. ໂດຍ ມື້ໜ້າຊິມາໃໝ່ຊັ້ນ ກ່ອນຊິກັບບ້ານຊິມາອັບເດດເບິ່ງຮົ້ວກ່ອນຊິເມືອ. ຈັກມື້ໃດລະຈຶ່ງເມືອ? ຮະ? ຈັກມື້ໃດລະຈຶ່ງເມືອ? ຟັງເບິ່ງອີກຈັກມື້ສອງມື້ນີ້ແຫຼະ ວ່າຈັນຊິກັບບ້ານ. ໂດຍ ດຽວຊິແວະເຂົ້າມາດິນມາເບິ່ງອີກເດີ. ໂດຍ ຫາຊ້ອນຮົ້ວໃຫ້ມັນຖີ່ ຫາໃຫ້ມັນງາມເດີນ້ອງເດີ. ເຮັດໃຫ້ມັນງາມ ມັນງາມ. ຄຳວ່ານ້ອງທິງເພິ່ນມາກໍໃຫ້ເພິ່ນດຶງນີ້ໃຫ້ມັນແລ້ວ. ດຽວຊິຊື້ໂຕນີ້ມາເພີ່ມອີກໃຫ້ເນາະ. ເອົາໄປກ່ອນມື້ນີ້ ສະບາຍດີ. ສະບາຍດີເດີ. ສະບາຍ ບາດນີ້ນັ່ງເອົາສາດມາປູ ແລ້ວກໍນັ່ງກວາຍລູກຢູ່ລຸ່ມນີ້ເດີເນາະ. ໂອ້ຍ ກ້ຽງກວາຍ ພີ່ນ້ອງເອີຍເນາະ. ສຽງແບ້ຮ້ອງສະໜັ່ນຢູ່. ໂອ້ຍເນາະ ເຮັດໄວໆເດີ. ເຮັດໃຫ້ມັນງາມເດີ ຊັ້ນບໍ່ໄດ້ກິນເດ້ນີ້ ພີ່ນ້ອງເອີຍເນາະ. ເອົາເມືອປະກ່ອນພໍ່ ດຽວຊິມາໃໝ່ເດີ ພານ້ອງເພິ່ນເຮັດແດ່ເດີ. ນີ້ໆ ເຮັດ ມັນກໍສ່ຳເຮັດຮົ້ວເຈົ້າຄືກັນນັ້ນແຫຼະ. ມັນກໍຄົນລະຂ້າງນີ້ ພີ່ນ້ອງເອີຍ. ເຮັດຊ້ອນໆກັນ ແລ້ວກໍພາກັນດຶງ ດຶງແຕ່ພີ້ໄປ ທາງພຸ້ນເຮົາຊິຊື້ມາອີກບາດນີ້. ໃຫ້ມັນຫຸ້ມແລ້ວ ຢ້ານວ່າແບ້ໝຸ່ນເຂົ້າຄືເກົ່າເດ້ ພີ່ນ້ອງເອີຍເນາະ. ເອົາເນາະ ຂອບມຸກຂອບໃຈທາງແມ່ເພິ່ນຫຼາຍໆເນາະ. ເອົາ ທັກທາຍສະບາຍດີສ່ຳນີ້ກ່ອນ ຄລິບນີ້ເຈີກັນໃໝ່ອີກຄລິບໜ້າເດີ ພີ່ນ້ອງເດີເນາະ. ເອົາ ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນເນາະ ໄປ.